ສະບາຍດີ ສະບາຍດີທຸກທ່ານ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກໆທ່ານ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍພີ່ນ້ອງ. ທັກທາຍສະບາຍດີຕອນເຊົ້າເດີ. ມື້ນີ້ເປັນມື້ວັນທີ 2 ພີ່ນ້ອງເອີຍ ຂອງເດືອນ 12 2025 ເນາະ. ອັບເດດພາບບັນຍາກາດຄືເກົ່າພີ່ນ້ອງເອີຍ ຢູ່ເສັ້ນທາງແຕ່ສອງ ກໍຂໍໂທດຂໍອະໄພເດີພີ່ນ້ອງເອີຍ ສອງສາມມື້ແລ້ວພີ່ນ້ອງເອີຍ ຄໍແຫບ ເວົ້າບໍ່ໄດ້ພີ່ນ້ອງເນາະ. ມື້ນີ້ກໍເປັນມື້ວັນທີ 2 ພີ່ນ້ອງເອີຍ ຂອງວັນຄານ. ຢູ່ເຂດຊັງຈຽງພີ່ນ້ອງເອີຍ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ອັບເດດຕອນເຊົ້າຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ໂອ້ ພາບບັນຍາກາດຍາມເຊົ້າພີ່ນ້ອງ. ອັນນີ້ພີ່ນ້ອງເອີຍ ເຂົາເຈົ້າມ້າງແລ້ວ. ໂທ້ ນີ້ໝ່ອງນອນຄົນຍາມພີ່ນ້ອງເອີຍ ຖືວ່າມະຍຸມະຍະແຮງແທ້. ບໍ່ຈັກນ້ຳຍ່ຽວ ບໍ່ຈັກອີ່ຫຍັງພີ່ນ້ອງເອີຍ ຂໍອະໄພນະ. ໂອ້ ຄືໂຫດແທ້ພີ່ນ້ອງເອີຍ. ເບິ່ງນີ້ນະ ອາການອີ່ຫຍັງອັນນີ້. ໂທ້ ພີ່ນ້ອງເອີຍ ຄືເປັນລາຍຕ່າງແທ້ ຄືມະຍຸມະຍະແຮງພີ່ນ້ອງເອີຍ ເຄື່ອງຂອງຢູ່ນີ້. ເກີນໄປແຫຼະພີ່ນ້ອງເອີຍ. ນີ້ພາບບັນຍາກາດຍາມເຊົ້າ. ໂອ້ ຮອດຍາມໜາວແລ້ວທຸກຄົນເອີຍເນາະ. ຕື່ນເຊົ້າມາກະ ໂອ້ ຄໍແຫບພີ່ນ້ອງເອີຍ ຍາມໜາວ. ທັກທາຍສະບາຍດີຍາມຕອນເຊົ້າ. ໂອ້ ເຂົາເຮັດຫຍັງເດ້ນີ້ເນາະ ເຂົາມ້າງເດ້ພີ່ນ້ອງເອີຍ. ດຽວເຮັດດຽວກໍມ້າງຢູ່ນີ້. ພຸ້ນນະ ລົງໄປລຸ່ມພຸ້ນກະແມ່ນຊັງຈຽງພີ່ນ້ອງເອີຍ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດຍາມເຊົ້າ ມື້ນີ້ກະມື້ວັນທີ 2 ມື້ວັນທີ 2 ຂອງເດືອນ 12 ພີ່ນ້ອງເອີຍເນາະ 2025. ໄປເບິ່ງລົດກ່ອນ ລົດກໍຫຼາຍ ມີແຕ່ລົດໃຫຍ່ພີ່ນ້ອງເອີຍ ລົດນ້ອຍ ລົດຈັກມັນບໍ່ທັນໄດ້ມາ. ການສັນຈອນລະຫວ່າງຊັງຈຽງກັບດົງນາໂສກໃຕ້ພີ່ນ້ອງເອີຍ. ຢູ່ນີ້ກະບ່ອນຄືເກົ່າເຊັ່ນເຄີຍ ບ່ອນເຮົາເຮັດວຽກ. ມື້ນີ້ເປັນມື້ວັນສາດພີ່ນ້ອງເນາະ ເປັນມື້ວັນສາດ ມື້ວັນທີ 2 ເດືອນທັນວາ. ລົດຈັກກໍບໍ່ທັນໄດ້ຫຼາຍພີ່ນ້ອງເອີຍ ພະນັກງານບໍ່ທັນໄດ້ມາ. ບາງເທື່ອ ຄົນລາງຄົນກໍພັກວຽກກໍມີພີ່ນ້ອງເນາະ ບາງຄົນກໍບໍ່ໄດ້ພັກວຽກ. ມື້ນີ້ເປັນມື້ວັນສາດ ຜູ້ຫຼັກຜູ້ໃຫຍ່ ພວກທະຫານ ພະນັກງານທະຫານຕຳຫຼວດເຂົາກໍພັກວຽກ ບໍ່ຄ່ອຍໄດ້ມາພີ່ນ້ອງເອີຍ. ອັບເດດທາງໃນ ຢູ່ໂຮງແຮມເສີງສາງ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດຍາມເຊົ້າພີ່ນ້ອງເອີຍ ໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳກັນ. ນີ້ສະພາບ ຮະ ເບິດສະພາບລະ ເບິດສະພາບລະ. ເອີ ອາການແບບນີ້ ບັກເລວ່າຄືດອຍຂອງບັກເລຫຼາຍແທ້ ແມ່ນບໍ່? ດອຍຫຼາຍແທ້ ເພິ່ນວ່າ. ຮະ ເຮັດກິນຂ້າວກິນນ້ຳຫຍັງ ຄືອັນມານະ. ມື້ນັ້ນມີໂອກາດ ໂອ້ ລືມໄປຍັດເດີ ວ່າ ໄກ ຊີວິດພີ່ນ້ອງເອີຍ. ຢູ່ຍາມທຳຂ່າວຕອນເຊົ້າພີ່ນ້ອງເອີຍ ອັບເດດໃຫ້ທ່ານຈົ່ງໄດ້ເບິ່ງນຳກັນພີ່ນ້ອງເອີຍເນາະ. ຖ້າວ່າທ່ານໃດທີ່ເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍ ກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍກະຊິອວຍພອນອວຍໄຊໃຫ້ທຸກທ່ານ ຈົ່ງຢູ່ດີມີແຮງ ຕື່ນເຊົ້າມາກໍຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສຳບາຍໃຈ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍລາທຸກທ່ານໄປແລ້ວ. ສຳລັບຄລິບໜ້າພໍ້ກັນໃໝ່. ສະບາຍດີ.